ປັນຊິມີເມື່ອຍແບບໃດແບບໜຶ່ງ ຄືແບບຊິເປັນວິນນີ້ນະພີ່ນ້ອງເນາະ. ເປັນແຕ່ມື້ຄືນນີ້ ເປັນມື້ຄືນນີ້ ໄປວັນເກີດໝູ່ພີ່ນ້ອງເອີຍ ໄປວັນເກີດໝູ່ກໍບໍ່ໄດ້ກິນເຫຼົ້າກິນເບຍດອກ ໄປນັ່ງຫຼິ້ນພີ່ນ້ອງເນາະ ໄປນັ່ງທີແລກສອງບ່ອນມື້ຄືນນີ້ ໝູ່ເກີດພ້ອມກັນພີ່ນ້ອງເນາະ. ໄປບ່ອນໜຶ່ງ ໄປນັ່ງກິນກຸ້ງກັບປາໝຶກ ແລ້ວກະໄປອີກບ່ອນໜຶ່ງພີ່ນ້ອງເນາະ ໄປນັ່ງກິນຈຸ່ມ ບາດນີ້ກິນຈຸ່ມກິນຊີ້ນ ບ່ອນໄປອັນ ກ່ອນຊິມາສົ່ງສາວເບວພີ່ນ້ອງເນາະ ໄປກິນຈຸ່ມ ເພາະວ່າວິນຫົວ ວິນຫົວຄືແບບຊິເປັນວິນຫັ້ນນະພີ່ນ້ອງ. ມື້ຄືນນີ້ຄິດວ່າກິນຫຼາຍບໍ່ ຄືວ່າເປັນນຳຫຍັງວະ ຄືວ່າເປັນນຳເມື່ອຍແດ່ບໍ່. ມາສົ່ງສາວເບວແລ້ວເມືອນອນ ເມືອນອນພັກຜ່ອນກໍວິນຫົວອີກ ຍັງວິນ. ຕື່ນເຊົ້າມາກໍລຸກຂຶ້ນມາກໍຄືວ່າຄ້າຍໆແດ່ວະ ແລ້ວອາບນ້ຳອາບໃນແຕ່ງໂຕແລ້ວ ເພິ່ນວ່າວິນຫົວ ຄືຊິລົ້ມນີ້ນະພີ່ນ້ອງເນາະ. ຈັກຊິເປັນນຳຫຍັງພີ່ນ້ອງເອີຍ ເມື່ອຍ ຕອນນີ້ກໍເມື່ອຍ ຄ້າຍໆຊິໄຂ້ບໍ່ເນາະ ວ່າພັກຜ່ອນບໍ່ພຽງພໍ ກໍເປັນນຳກິນຫຼາຍ. ແຕ່ວ່າວານນີ້ຍອມຮັບວ່າກິນຫຼາຍ ໄປທີແລກຫາກັບແຕ່ເຮືອນນ້ອງນ້ອຍ ເຮືອນນ້ອງນ້ອຍ ແລ້ວໄປກິນເຂົ້າປຸ້ນຢູ່ເຮືອນບຸນສອງຈັບ ແລ້ວກະແມ່ເອົາກັບເຂົ້າມາອີກ ກິນກັບເຂົ້ານຳແມ່ອີກ ຫຼາຍເຕີບພີ່ນ້ອງເນາະ. ແລ້ວກະໄປວັນເກີດໝູ່ ໄປກິນກຸ້ງຫັ້ນແຫຼະ ຂະໜົມໃສ່ເວົ້າ ກິນກຸ້ງກິນຫຍັງແລ້ວ ແລ້ວກະໄປກິນຈຸ່ມ ກິນຈຸ່ມ ກິນເສສວນນີ້ນະພີ່ນ້ອງເນາະ. ກິນຊີ້ນໃສ່ຫຼາຍເຕີບ ຊີ້ນໝູ ຊີ້ນງົວ ນົມ ຈັ່ງນີ້ແຫຼະ ວິນບາດນີ້ ເອົາແລ້ວ ແລ້ວກໍກິນເປັບຊີໃສ່ແດ່ ຈັກຊິເປັນຫຍັງ ດົມຢາດົມແລ້ວໄຄແດ່ ຫາຍໃຈກໍບໍ່ຢາກທົ່ວທ້ອງພີ່ນ້ອງເນາະ. ວ່າຊິບໍ່ມາແຫຼະ ທີແລກນັ່ງກິນເຂົ້າຢູ່ຮ້ານກະຂີ່ລົດມາຮ້ານກິນເຂົ້າ ຊິມີເມື່ອຍແດ່ພີ່ນ້ອງ ວ່າຊິບໍ່ມາພຸ້ນ. ໄດ້ນັດໄດ້ເວົ້າກັນເລື່ອງເຮືອນນ້ອງນ້ອຍຫັ້ນແຫຼະພີ່ນ້ອງເນາະ ກັບແມ່ຕູນເພິ່ນວ່າຊິພາກັນໄປສັ່ງໄມ້ຊື້ໄມ້ໃຫ້ທາງນ້ອງນ້ອຍເພິ່ນພີ່ນ້ອງເນາະ ເພາະວ່າມື້ອື່ນຢ້ານອ້າຍຕູນເພິ່ນນະຊິຂຶ້ນເຊໂປນພີ່ນ້ອງເນາະ. ມື້ອື່ນວັນຈັນບໍ່ ເພິ່ນວ່າເພິ່ນຊິຂຶ້ນເຊໂປນພີ່ນ້ອງເອີຍ. ກ່ອນອື່ນເບິດກໍກາບທັກທາຍສະບາຍດີ ແລ້ວກໍສະຫວັດດີເດີພີ່ນ້ອງເດີ. ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລະກໍຢູ່ທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນ ກໍພົບພໍ້ກັນກັບນ້ອງພັດໄຊອີກແລ້ວເນາະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ສະບາຍດີກັນ ແຕ່ວ່າທາງນ້ອງພັດໄຊບໍ່ສະບາຍດີປານໃດມື້ນີ້ພີ່ນ້ອງເນາະ ເມື່ອຍໆ ບາງເທື່ອກໍແນມວ່ານັ້ນກະຊິສັ່ງໄມ້ໃຫ້ນ້ອງນ້ອຍ ແລ້ວກະຊິໃຫ້ເພິ່ນເອົາໄປສົ່ງ ແລ້ວຊິມອບງານໃຫ້ບ່າວຕູນ ແລ້ວນ້ອງພັດໄຊຊິເມືອນອນ ບາງເທື່ອພີ່ນ້ອງເນາະ ຢ້ານບໍ່ໄຫວພີ່ນ້ອງເອີຍ. ລອງເບິ່ງຕົວຈິງ ພໍດີຕອນນີ້ຢູ່ເຮືອນພໍ່ຊ່າງພີ່ນ້ອງເນາະ ພໍດີວ່າມາແວະຫາພໍ່ຊ່າງເພິ່ນນີ້ແຫຼະພີ່ນ້ອງ ຊິໃຫ້ທາງພໍ່ຊ່າງເພິ່ນພາໄປສັ່ງໄມ້ພີ່ນ້ອງເນາະ. ເພາະວ່າໄມ້ຫຍັງແດ່ຫັ້ນນະ ພີ່ນ້ອງ ກໍຊິໃຫ້ລາວຫັ້ນແຫຼະເຮັດເຮືອນນ້ອງນ້ອຍກໍໄດ້. ກໍມີຫຼາຍເລື່ອງຢູ່ພີ່ນ້ອງ ມື້ນີ້ກໍໄດ້ມາເວົ້າວ່າໂອ້ລົມລາວພີ່ນ້ອງເນາະ. ແຕ່ກ່ອນອື່ນເບິດນີ້ ເຮົາຕ້ອງໃຫ້ລາວໄປສັ່ງ ໃຫ້ລາວພາໄປສັ່ງໄມ້ກ່ອນພີ່ນ້ອງເນາະ. ລາວວ່າຢູ່ແຖວນີ້ແຫຼະ ບ້ານອີ່ຫຍັງ ນາກອຍໂຄກບໍ່? ຍັງບໍ່ເມືອຢູ່? ກໍແລ້ວວ່າຜູ້ໃດ? ຫາບໍ່ເຫັນ. ເຮີ ບໍ່ໄດ້ເຫັນ ຄືລະຜີກອງກ່ອຍຊິດອກ. ລຸກມາດູ ນອນສະບາຍແທ້. ຍັງບໍ່ເມືອຢູ່? ລຸກມາພີ້. ແຕ່ມື້ນະພຸ້ນນະ. ລຸກມາ. ແຮງແຫຼແຮງດຳກວ່າເກົ່າບັດນີ້ເນາະ. ເອີຍ ລຸກມາດູ ລຸກມາພີ້ໄວ. ສະບາຍດີປ້າລຸງແດ່. ສະບາຍດີປ້າລຸງ. ເກີບໄປໃສເກີບນະ? ລຸກມາເລີຍແມ່. ບໍ່ນະ? ລອດຊິບໍ່ອັນນີ້ເນາະ? ໃສ່ພໍ່ ເອີ້ນພໍ່ເຈົ້າດູ ເອີ້ນພໍ່ເຈົ້າມາພີ້. ມາແວ່ ສຽງເປັນຫຍັງອະນະ? ບໍ່ໄດ້ເປັນຫຍັງ ບໍ່ໄດ້ເປັນຫຍັງ. ມາຈັກມື້ແລ້ວ? ຫືມ? ຄືນນີ້ບໍ່ໄດ້ເມືອເລີຍບໍ? ຈັກມື້ແລ້ວຢູ່ນີ້ຮະ? ມັນຄ່ຳເດ້. ຈັກມື້ແລ້ວຢູ່ນີ້ຮະ? ສາມທິດແລ້ວ. ຮະ? ສີ່ມື້. ສະບາຍດີ ສະບາຍດີ. ໄດ້ ໂດຍ ພໍດີວ່າຊິໃຫ້ຫາພາໄປສັ່ງໄມ້ຫັ້ນນະ ເຮືອນນ້ອງນ້ອຍນີ້ແຫຼະ. ໂອ້ ໄມ້ໂຄງຫຼັງຄາບໍ່? ແມ່ນໆ ໄມ້ ຄືກັບເຮືອນນ້ອງອູນ້ອງອີຫັ້ນນະ. ໂອ້ ມີຫຍັງແດ່ຈະສັ່ງ ຈະໄປເຮືອນນ້ອງອູນ້ອງອີ ກໍຊິເຮັດແບບນັ້ນແຫຼະ. ໄມ້ໂຄງຫຼັງຄາກັບແຜ່ນໂຊລາ. ກະເປັນ ມີແຕ່ສ່ຳນັ້ນແຫຼະ. ນັອດແນັດບໍ່ໄດ້ມີບໍ່? ແຜ່ນໂຊລາກໍມີນັອດ ນັອດດຳຫັ້ນແຫຼະ ຍິງແຜ່ນໂຊລາກັບຕະປູ. ແລ້ວກໍປັ້ນລົມ ແລ້ວກໍສີ ມັນກໍເປັນລາຍການຢູ່ ຄັນວ່ານັ້ນກໍດີ. ແຕ່ລູກກໍຍັງບໍ່ທັນຢາກເມືອ ໄດ້ຍິນຂ່າວແວ່ວໆວ່າບຸນທະວີວ່າເຮືອນອັນນັ້ນ ແຜ່ນກະເບື້ອງໄປບໍ່ ຫຼືວ່າແນວໃດ ແນວມຸງໄປ ເພິ່ນບອກເບິ່ງກ່ອນວ່າມັນໄປໄດ້. ຫຼັງຄາ ຫຼັງຄາ ລົມແຮງວ່າ ຢ່າວ່າ ຢ້ານວ່າຢາກໃຫ້ນ້ອງເມືອແຫຼະ ຊອກວິທີກໍບໍ່ຈັກແລ້ວແຜນການ ວ່າແນວໃດ. ມື້ເຊົ້ານີ້ມີ FC ໂທມາຢູ່ຜູ້ໜຶ່ງ ເພິ່ນວ່າບຸນທະວີໂທມາຫາວ່າຊັ້ນ ບຸນທະວີໂທມາຫາແມ່ວ່າບໍ່ຮູ້ແນວເຮັດວ່າ ມື້ຄືນນີ້ຝົນຕົກພາຍຸເຂົ້າວ່າຊັ້ນ. ແມ່ນ ເພິ່ນຢູ່ໄທພຸ້ນແຫຼະ ເພິ່ນໂທຫາແມ່ ຈັກຜູ້ໃດແຫຼະ ເຮົາກໍບໍ່ຮູ້ຄືກັນ FC ເພິ່ນວ່າ ໂທມາຫາເຮົາ ຍັງບໍ່ທັນຕື່ນຊ້ຳ ເຮົາກໍເມື່ອຍແດ່ເຊົ້ານີ້ກໍ ແມ່ນ ອືໆ ອໍໆ ໄປຊື່ໆ ເຮົາກໍວ່າຊິຂຶ້ນໄປເບິ່ງຢູ່ ຄືວ່າໄດ້ຍິນວ່າແມວກໍເສຍບໍ? ອ້າວ ແມວກໍຫາຍໂຕວ່າຊັ້ນ ໄຟຟ້າບໍ່ຢູ່. ມາຫຼາຍມື້ແລ້ວ ບໍ່ກັບຈັກເທື່ອ ໄຟຟ້າ ໃຫ້ກັບແລ້ວ ມື້ນີ້ບໍ່ໄດ້ແລ້ວ ພໍ່ກັບ ບຸນແນວໃດ ບຸນກໍຢູ່ບ້ານແມ່ສຸກພຸ້ນ ພໍ່ຊ່າງກໍຍັງບໍ່ໄດ້ເຂົ້າໄປ. ຈັກໜ້ອຍນີ້ແຫຼະ ພໍດີ ຄັນວ່າຊຸມເຈົ້າວ່າງ ບໍ່ທັນໄດ້ຂຶ້ນ ກໍໄປຮ່ວມພາເຂົ້າພຸ້ນແຫຼະ ນຳເຮືອນເຂົາອີ່ພໍ່ອີ່ແມ່ພຸ້ນແຫຼະ ມີຫຍັງກໍ ບຸນຫຍັງຫັ້ນນະ? ບຸນປະຈຳປີເພິ່ນ ມີບັ້ງຟອກບັ້ງໄຟ ມັນກໍແຫ່ນັ້ນແຫຼະ ບຸນບັ້ງໄຟບໍ? ແມ່ນ. ປະຈຳປີເພິ່ນ ມັນມີຫຼາຍຢ່າງຢູ່ ມີຫ້າບັ້ງໄຟ. ເຮົາກະບໍ່ຊ່າງເວົ້າ ຂອງເຮົາກະເປັນເຂີຍເພິ່ນ ມີແຕ່ເພິ່ນໃຫ້ໄປຊ່ວຍວຽກຊ່ວຍງານ ແລ້ວກະເພິ່ນໂທບອກຢູ່. ໂດຍ ເຊົ້ານີ້ກໍໄປແທກແຜ່ນໃຫ້ເບົາລີ ແຜ່ນນີ້ແຫຼະ ກໍມີແຕ່ສົ່ງລາຍການໃຫ້ເພິ່ນນຳເຈ້ຍຫັ້ນແຫຼະ. ໂດຍ ໂອເຄ ເຈົ້າ. ເອົາຊັ້ນ ມີແຕ່ດຽວແປັບໜຶ່ງ ໂທຖາມບ່າວຕູນກ່ອນ ເພິ່ນມາແລ້ວ ມີແຕ່ໃຊ້ທາງພໍ່ຊ່າງເພິ່ນພາໄປສັ່ງໄມ້ກ່ອນ ພີ່ນ້ອງເນາະ. ໂດຍ ແລ້ວກະເພິ່ນໄປສົ່ງຢູ່ແລ້ວວ່າເນາະ. ໄປຢູ່ດອກ ຄັນມັນຫຼາຍກໍໄປຢູ່. ກໍສ່ຳກັບເຂົານ້ອງອູນ້ອງອີນັ້ນແຫຼະ. ສູສີກັນ. ຮັລໂຫຼ ອ້າຍ. ໂດຍ ໂດຍ. ຢູ່ໃສ? ພໍດີອ້າຍນັ່ງກິນເຝີຢູ່ບ້ານເຮົານີ້ ທາງແມ່ບ້ານເຮົານີ້. ອໍ ເຝີຝຣັ່ງກໍບໍ່ໄຫວເຮີ້ຍ. ອໍ ເຮົາຫາກໍມາຮອດເຮືອນພໍ່ຊ່າງ ວ່າຊິໃຫ້ເຮົາຖ້າບໍ່ ໄປສັ່ງພ້ອມກັນບໍ່ ຄືວ່າແນວໃດ ຄືວ່າໄປສັ່ງກ່ອນ? ບໍ່ ນ້ອງໄປສັ່ງໄວ້ໂລດ ແລ້ວກະມີແຕ່ວ່າ ອັນ ເຮົາຊິຂຶ້ນໄປຮອດນ້ອງນ້ອຍຈັກໂມງ ແລ້ວກະນັດເພິ່ນກັບເພິ່ນ ຜູ້ເພິ່ນຊິໄປສົ່ງຫັ້ນແຫຼະ. ຕົກລົງລາຍລະອຽດກ່ອນ ເພິ່ນພ້ອມບໍ່? ໄປສັ່ງໂລດ ບໍ່ຍາກ ເງິນລະໄປຈ່າຍຢູ່ພຸ້ນວ່າແນວນີ້ ແລ້ວກະຖືບິນມານຳເດີວ່າແນວນີ້. ອໍ ໂອເຄ ໂອເຄ ເພາະວ່າມື້ບຸນສ່ຳໃດນີ້ ບຸນບ້ານເພິ່ນສ່ຳໃດ ຈັກ ມາຫາຫຼິ້ນບຸນເດີ. ຈັກເພິ່ນຊິໄປສົ່ງຫຼືບໍ່ມື້ນີ້ນີ້? ກໍຈັ່ງວ່າແຫຼະ ຖາມເບິ່ງ. ດຽວເຮົາຊິໂທ ເຮົາຊິໄປສັ່ງ ແລ້ວຊິໄປຖາມເພິ່ນເດີຊະເດີ. ໂດຍ ໂອເຄ ດຽວຊິໂທຫາອີກເທື່ອໜຶ່ງໃຫ້. ໂອເຄ ໂດຍ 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 ໂດຍ. ແຫຼະ ຫຼິ້ນບຸນກະເງິນສາຍຟ້າກໍບໍ່ມີ. ຂໍເງິນນຳສາຍຟ້ານີ້ແຫຼະ ພໍໄດ້ຈັກ 10 20 ພັນ ເພິ່ນຕິດດອກໄມ້ນີ້. ກະນາສາຍຟ້າເມືອໄປ ບໍ່ມີເງິນນີ້ ເມືອບໍ່? ເມື່ອຍພີ່ນ້ອງເນາະ ຈັກຊິເຮັດແນວໃດ ນ້ຳປະໄຊກໍວ່າຈະ ກໍວ່າວາງແຜນໄວ້ມື້ນີ້ວ່າຊິຂຶ້ນໄປຫາ ໄປເບິ່ງບຸນທະວີແດ່ພີ່ນ້ອງ ຊິໄປຫານ້ອງນ້ອຍແດ່ ຈະເຂົ້າໄປບ້ານສາວແຕວແດ່ ແຕ່ຮ່າງກາຍຄືບໍ່ຢາກພ້ອມມື້ນີ້ພີ່ນ້ອງ. ມັນຢາກ ຈະເປັນຫຍັງເນາະ? ບໍ່ ເຮົາຮູ້ສຶກເມື່ອຍໆມື້ນີ້ ແມ່ນ ຮູ້ສຶກເປັນວິນ ຄືຄ້າຍຊິເປັນຕັ້ງຊົງຂຶ້ນບໍ່ຈັກ ຕັ້ງຊົງຂຶ້ນນີ້ເປັນຈັ່ງໃດ ເຄີຍບໍ່? ມັນຂຶ້ນກັບລົງນີ້ ມັນຂຶ້ນບັດແນວໜຶ່ງ ມັນລົງນີ້ຖ້າຈະແບບເມື່ອຍໆ ແບບເຮົາ ແບບ ຄັນມັນຂຶ້ນນີ້ດີບໍ່ ຕົວແນວໃດ? ກະບໍ່ດີ ກະຍັງໄຄກວ່າມັນລົງ ຖ້າມັນລົງເຮົາຈະເມື່ອຍແຮງເດ້ ຖ້າວ່າມັນຂຶ້ນ ມັນໃຊ້ອາລົມແບບ ເຂົາເວົ້າຄວາມຈິງນະ ແບບປະສາດເຮົານະ ມັນຢາກ ຫງຸດຫງິດບໍ່? ຫງຸດຫງິດ ແບບວ່າຢູ່ຍາກ ຢາກອາລົມບໍ່ຢາກຄ່ອຍດີ ໝໍລົງມານີ້ ມັນເວົ້າເລື່ອງລົງນີ້ ມັນຢາກລອຍແບບດຽວກັບລົງ ເມື່ອຍ ວ່າຊັ້ນຊະ ເມື່ອຍ ແຕ່ກໍອ່ອນເພຍ ມື່ນຫູລາຍຕາ ວ່າຊັ້ນຊະ ແຕ່ພໍຊ່າງເຈັບກ້າມຂານີ້ ຢາກລຸກແລ່ນລຸກຍ່າງຢູ່ ເຮົາວິນຫົວຕອນນີ້ ຄ້າຍວິນຫົວ ມີແຕ່ໝາກນາວ ຄັນວ່າເຈົ້າເຈັບຫົວແລ້ວມີແຕ່ເອົາ ບໍ່ໄດ້ເຈັບຫົວ ວິນ ວິນແບບວິນໆ ແບບ ມີໝາກນາວຫັ້ນແຫຼະເປັນຫຼັກ ໝາກນາວ ມີແຕ່ໝາກນາວ ພໍຊ່າງກະເຄີຍເປັນຢູ່ ມື້ເພຍໆນີ້ຄິດວ່າ ໂອ້ ເຮັດໄດ້ຢູ່ບໍ່ງານ ບັດເຮົາດຳເນີນງານໄປກະພໍໄປໄດ້ ໜຶ່ງມາເຮົານອນພັກຜ່ອນບໍ່ພຽງພໍເດີ ເຮົາມັກເປັນ ແມ່ນ ໄປແຕ່ລະບ່ອນນີ້ ພໍຊ່າງ ນີ້ ຊ່ວງນີ້ກະ ແມ່ນ ອັນນັ້ນຢູ່ພີ່ນ້ອງ ນອນເດິກຢູ່ເນາະ ບັດໄຊກະ ອາກາດຮ້ອນ ນັບແຕ່ຊ່ວງປີໃໝ່ມານີ້ນອນເດິກ ແມ່ນ ເພາະວ່າຫຼັງນັ້ນນະ ວັນທີ 14 15 16 ມານີ້ພີ່ນ້ອງເອີຍ ຄືນນີ້ກະເດິກຢູ່ 12 ໂມງ ຄືນນີ້ກະໄດ້ ສ່ວນຫຼາຍກະຄືວ່າ ໄປວັນເກີດໝູ່ແດ່ເດ້ ແມ່ນ ເຮົາພັກຜ່ອນບໍ່ພຽງພໍ ໜ້າຈະສະສົມເນາະ ແມ່ນ ສະສົມ ຄືບໍ່ຊ່າງອ່ານຄອມເມັນໂທລະສັບເບິ່ງຜູ້ນັ້ນຜູ້ນີ້ ໄປມາແລ້ວລາງເທື່ອຫຼັບຄາເອິກ ບໍ່ຮູ້ເມື່ອປິດຍາມໃດ ບັດຮູ້ເມື່ອມາໄດ້ຍິນຍັງເວົ້າວອບໆ ວ່າມັນເຮັດແນວໃດແຫຼະ ຄັນວ່າເຮົາ ມັນລືມແລ້ວ ຄັນເຮົາບໍ່ເບິ່ງບໍ່ຫຍັງ ພັດນອນບໍ່ຫຼັບ ຄັນເຮົາເບິ່ງເຮົາຫຍັງຂະໜາດນັ້ນນີ້ໄປ ບັດພໍນອນສະບາຍແດ່ ພັກດຽວນີ້ກໍເລີ່ມຢາກສະບາຍໃຈໜ້ອຍໜຶ່ງ ເພາະວ່າເຮົາ ເພາະວ່າຄົນເຮົາເຮັດງານໜັກແລ້ວກໍເຮົາກໍເລີຍນອນພັກຜ່ອນ ມັນກໍຢາກພຽງພໍໜ້ອຍໜຶ່ງ ຄັນເຮົາບໍ່ໄດ້ເຮັດງານ ຫງຸດຫງິດກັບງານ ແລ້ວກໍບໍ່ມີທີ່ວ່າວຽກ ຕື່ນມາເຮັດງານນັ້ນງານນີ້ ກໍມັນກໍຄິດໄວ້ແລ້ວ ບາດນີ້ຄືອາດຈະບໍ່ມີງານນະ. ໂອເຄ ໄປຊະ ໄປ ເຈົ້າແລ້ວວຽກແລ້ວງານ ແລ້ວບໍ່? ແລ້ວກໍລໍຖ້າຢູ່ ເພາະວ່າແລ້ວໂຕນີ້ກໍພໍດີໄປພຸ້ນແຫຼະ ເຮັດຜັກຂອກຜັກເຂົ້າ ບໍ່ທັນແລ້ວເພນມື້ນີ້ ພໍຊ່າງເບິ່ງ ຄັນວ່າທັນເພນນຳເພິ່ນກໍດີຢູ່. ໂດຍ ປ້າຍເພິ່ນມັນຊິແຫ່ເດ້ບາດນີ້ ແຫ່ຍັງຢູ່ໃນວັດໃນວາ ເພິ່ນກໍ ເພິ່ນຫາຕີກອງຕຸ້ມກອງຫາງແດ່ ເພິ່ນກໍວ່າໄປອັນນັ້ນກ່ອນ ຂ້ອຍຄອບແລ້ວແຕ່ເຊົ້າເມືອບ້ານນາແຟກ. ໂດຍ ໄປຊະ ໄປ ເຈົ້າພາບນີ້ໄປ. ໂດຍ ດຽວພາໄປສັ່ງໄມ້ກ່ອນເລີຍ ໂດຍ ຈັ່ງວ່າກັນເນາະ. ໄປ ໄປ ສາຍຟ້າຊິໄປນຳບໍ່? ຢູ່ນີ້ບໍ່? ໄປ ເຮ ສັ່ງໄມ້ກັບພໍ່ຊ່າງ. ໄປນ້ອງໄປ ດຽວກັນນອກປະໄວ້ນີ້ແຫຼະ ຊິມານີ້ຢູ່. ໄປ ໄປ ໄປ. ສັ່ງ ພາໄປສັ່ງກ່ອນ. ຄັນບ່ອນໃດມີສຽງເພງກໍຢຸດໄວ້ເດີ. ທາງໂຄ້ງນີ້ລະຫວາ ຮ້ານເປີດໃໝ່ນີ້. ນ້ຳມັນຊິເບິດ ຍັງບໍ່ໄດ້ເຕີມນ້ຳມັນ ເຊັດໂລດ. ນ້ຳມັນລົດກໍຊິເບິດ ນ້ຳມັນຄົນກໍຊິເບິດ ພີ່ນ້ອງເອີຍ. ໂອ້ຍ ກໍບໍ່ໄດ້ໄກຈາກເຮືອນພໍ່ຊ່າງປານໃດ. ແຕ່ຢຸດກ້ອງໄວ້ກ່ອນກໍໄດ້ ເຈີກັນຢູ່ຮ້ານເພິ່ນກໍໄດ້. ນີ້ກໍໄດ້ອີກເນາະ ເປີດຮ້ານໃໝ່ ແລ້ວບໍ່? ມາ ມາ ພີ່ນ້ອງເອີຍ ມາຮອດແລ້ວ. ຍັງເດ້ ສະບາຍດີ ສະບາຍດີເດີ. ລາວວັດໄທ ໂດຍ ງານດຽວກັນນັ້ນແຫຼະ. ໂອ້ ແບງສັ່ງ ເປີດຮ້ານຢູ່ບໍ່? ຈະໄດ້ປິດຮ້ານ ເປີດ 24 ຊົ່ວໂມງ. ມາກັນແລ້ວ ບັນຫາຂອງບ່າວລີນີ້ ຢາກມາສັ່ງໄມ້ແຫຼະ ຊິໄດ້ສົ່ງໄດ້ບໍ່ມື້ນີ້ຫຼືມື້ອື່ນ? ໂອ້ ມື້ນີ້ບໍ່ໄດ້ສົ່ງແລ້ວ. ບຸນບ້ານເດີ ໄວ້ ກູໄປແຫ່ກອງອີຕຸ່ມເວີຍ ວ່າບຸນບ້ານແລ້ວ ບໍ່ໄດ້ໄປສົ່ງແລ້ວມື້ນີ້ ບຸນບ້ານເລີຍ ຈົ່ງໃຈ ແລ້ວບ່ອນເຈົ້າໄປສົ່ງໃຫ້ ໃກ້ໆກັນກັບບ່ອນເບົາລີເດ້ ບໍ່ໄກປານນັ້ນເດ້ ໂຕນີ້ຢູ່ໃນທາງດຳເດ້ ຢູ່ຕິດທາງດຳ ທາງດຳ ເພາະວ່າມັນເປັນກົກໄມ້ນັ້ນເດ້ ມັນກົກໄມ້ວິກ ໄລຍະໃນສົມມຸດວ່າຮ້ານຂາຍເຄື່ອງ ໂຕນີ້ທາງແວ່ນີ້ ເຈົ້າຂີ່ປະມານ 100 ແມັດ ປະມານ 100 ແມັດ ແລ້ວເຈົ້າຫັກລົງໄປຫັ້ນ ແມ່ນເຫັນດອກເສົາຕັ້ງຫັ້ນ ສົມມຸດວ່ານີ້ເດີນີ້ ໂຕນີ້ເຈົ້າໄປ ທາງດຽວເລີຍ ທາງດຽວ ແຕ່ວ່າແຕ່ນີ້ ທາງດຽວກັນ ໃກ້ ໃກ້ໆກັນນະ ນັ້ນລະ 100 ປາຍແມັດນີ້ໄດ໋ ເພາະວ່າເຈົ້າໃສ່ຄອມມິດຂ້ອຍ ເຈົ້າບໍ່ເຫ່ຍບໍ່ຈັກ ໂຕນຄຸມມຶງ ຖົງກໍເສຍເລີຍ ໂທລະສັບສະເລີຍ ໂອ້ ບໍ່ໄດ້ ໄດ້ເງິນຊື້ຖົງໃໝ່ກັນບໍ່ໄດ້ລະ ຫາເງິນ ມີຢູ່ບິນນີ້ ໂຕຈະສົ່ງໃຫ້ເບົາລີນີ້ ອໍ ເອົາຕາມນີ້ກໍໄດ້ບໍ່? ອ່ານເບິ່ງ ເຈົ້າບໍ່ເປັນຄົນຈົດ ເພິ່ນເປັນຈົດເນາະ ແມ່ນໆ ອາດຈະລອງອັນເຊັກເບິ່ງແມ່ນບໍ່ ຄົບບໍ່? ໂອ້ ບໍ່ຢາກເຫັນຮູບ ມາຂ້າງພີ້ກໍໄດ້ ມາ ໂດຍ ມາສາມ ມາຂ້າງພີ້ ມັນຈະມີໄມ້ໜ້າ 5 ໜ້າ 15 ມັນຍັງລາຍການມັນຢູ່ໃນຫັ້ນແຫຼະ ບິນ ຄັນວ່າຕົກລົງກັບບິນເກົ່າຈັ່ງຊັ້ນ ໂອ້ ແຜ່ນກໍມາຢູ່ພີ້ບາດນີ້ເນາະ ໂອ້ຍ ມັນກໍສະບາຍໃຈໂລດ ບ່າວພັດໄຊເອີຍ ບາດນີ້ ຕັບເທົ່າໃດນີ້ນະ? ຕັບ 800 ຍັງເກາະ 750 700 ມື້ນີ້ມື້ບຸນກໍຫຼຸດລົງມາແລ້ວວ່າ ເອົາບຸນນຳກັນແຕ່ວ່າ ເນາະ ໂອ້ຍ ບໍ່ຕ້ອງຂຶ້ນນຳ ຕ້ອງເອົາໃຈລູກຄ້ານີ້ ໂອ້ ຫຼາຍຫຼັງເລີຍໄດ໋ ໄດ້ສາມສີ່ຫຼັງເລີຍໄດ໋ ຈັກໜ້ອຍຍັງມີຢູ່ໄດ໋ນີ້ນະ ເຮືອນພໍ່ຊ່າງ ເຮືອນເອງນີ້ ຈັກໜ້ອຍເຮືອນນັ້ນນີ້ ເບິ່ງ ເບີ 600 ຊ້ຳນີ້ ອັນນີ້ຫັ້ນຫົກຕັບ ແລ້ວກະໄມ້ 48 ເຮົາ ຕາມຈຳບໍ່ຜິດ ບໍ່ຢາກອ່ານເບິ່ງດູຫ້ອຍ ບໍ່ຢາກໃຫ້ທຸງໃສ່ແວ່ນຕາເລີຍໝົດ ບໍ່ ແວ່ນຕາດຳນີ້ບໍ່ໄດ້ ເຮົາກໍບໍ່ຮູ້ເລື່ອງໄມ້ເລື່ອງນີ້ ບໍ່ ໄມ້ນະ ສີ່ຫຍັງ 48 ໄມ້ 48 48 5 ແມັດ 4 ແມັດ ໄມ້ 48 ແລ້ວໄມ້ໜ້າ 5 ໜ້າ 12 6 ແມັດ ໄລ່ເບິ່ງ ລາຍການຕົວເກົ່າຫັ້ນ 15 4 ແມັດ ລາຄາໄມ້ນີ້ຢ່າຂຶ້ນເລີຍເດີ ນ້ຳມັນຂຶ້ນນຳນ້ຳມັນ ບໍ່ກ່ຽວດອກນ້ຳມັນ ມັນຂຶ້ນຢາ ມັນໄໝ້ຄືເກົ່າຫັ້ນລະ ຄູນ 12 ນີ້ 5 ຄູນ 12 ນີ້ 4 ແມັດ ຫ້າໂຕ ເອົາແບບນີ້ບໍ່ ມັນສະຫຼາ ເອົາຕາມນີ້ບໍ່? ເອົາຕາມນີ້ ແຕ່ວ່າຕື່ມເລັກນ້ອຍ ຄັນຕື່ມກະ ແຜ່ນຝາ ໃຫ້ຈົດ ໃຫ້ເຈົ້າເປັນຜູ້ໄລ່ ໃຫ້ຈົດລະອຽດ ແລ້ວເຮົາຈຶ່ງໄລ່ໄດ້ ໄລ່ໄດ້ ມັນກະຂ່າວດຽວກັນໃນເຮືອນ ໄມ້ ເອົາຕ່າງກັນແນວລະ ບໍ່ຕ່າງກັນ ຍີ່ຫໍ້ດຽວກັນ ເອົາແບບນີ້ເລີຍບໍ່? ຕໍ່ແຕ່ໄມ້ເປັນໄມ້ຊີຍົວຫັ້ນ ສົມມຸດວ່າເຮົາສັ່ງຫັ້ນ ໂຕຍາວຫັ້ນ ຊີຍົວໄມ້ 6 ແມັດຫັ້ນ ຈັກໂຕ ບໍ່ແມ່ນເຈັດບໍ່ ຢູ່ຫັ້ນ ຄືແປດ 6 ແມັດນີ້ ໜ້າ 12 ມີແຕ່ຫົກໂຕຢູ່ນີ້ ມັນມີເຈັດໃດ ໄມ້ອົງໄກ່ອີກໂຕໜຶ່ງໃດໝໍ ແຕ່ວ່າເຮົາສົ່ງຫົກເນາະ ໃຫ້ມັນໄດ້ເຈັດໂຕ ໄມ້ອົງໄກ່ ໄມ້ໜ້າ ໜ້າ ເອົາຊິຊະ ໃຫ້ລາວເອົາບິນມາແຫຼະ ເຈົ້າບອກລາວຈົດໝາຍຊະ ຈົດໝາຍ ຊິງ່າຍກວ່າ ຈົດໝາຍຊະ ແມ່ນ ເອົາ ນັ້ນກໍໄດ້ ເລີຍກໍໄດ້ ສະບາຍ ໄລ່ເງິນມາ ແມ່ນໆໆ ຈຶ່ງໄລ່ໃສ່ກັນໄດ້ ປາກ່ອນ ຕົວໃດເຮົາຫຼຸດໄດ້ຫຼຸດ ຫຼຸດແລ້ວ ເຂົ້ານ້ຳໝໍ້ ກິນຈັກໜ້ອຍກ່ອນ ກິນຄືກັນ ເອົາຕົວນີ້ ຢາກຢູ່ ບໍ່ທັນກິນເຂົ້າເຊົ້າຄືກັນແຫຼະ ມາແຕ່ຫາແທກແຜ່ນຢູ່ ຕົວໄມ້ 48 ນີ້ລາຄາເທົ່າໃດແຫຼະ ຕົວນີ້ 85 ໄວ້ດຽວນີ້ ເວີຍ 75 ຄືເກົ່າຫັ້ນແຫຼະ 75 ບໍ່ໄດ້ເລີຍ ບໍ່ ເຮົາຄົນເອົາເອງໄດ້ບໍ່ໄດ້ເດ້ ວ່າຊິເວົ້ານຳອີ່ພໍ່ໂລດ ຄັນມັນຂຶ້ນແຮງ ເອົາຂຶ້ນຄ່ອຍໆນີ້ ໂຕນີ້ເອົາ 36 ເບິ່ງດູຖືກດູບິນເຮົາ 36 ມາຈົດມາ ຂ້ອຍຈົດໃຫ້ ຈົດເລີຍ ຈະຈົດໂລດ ຂ້ອຍຊິລາຍງານ ວ່າຂຶ້ນ 10 ພັນ ບໍ່ໄດ້ຂຶ້ນຫຼາຍ ໂອ້ຍ ຂຶ້ນເທື່ອລະພັນກໍໄດ້ນະ ເອົາອັນນັ້ນນະ ຕົວໄມ້ 48 ໄປສົ່ງນ້ອງອູນ້ອງອີຫັ້ນແຫຼະ ມັນພໍດີເພື່ອເຮົາອັດຫັ້ນອັດນີ້ 48 4 ແມັດເນາະ ແມ່ນ ຫຼາຍ 36 ແມ່ນ 36 ເຊັນ ແລ້ວກະໄມ້ໜ້າ 5 ໜ້າ 15 ໜ້າ 5 ໜ້າ 15 ເຮົາໄລ່ເບິ່ງເດີ ເອົາຈັກແມັດ ເບິ່ງ 55 ມັນມີບໍ່ 7 ແມັດ ມີ 7 ແມັດ 6 ແມັດ 5 ແມັດ 4 ແມັດ 9 ແມັດ ມີຄົບຊຸດ ຮອດ 10 ແມັດ ນີ້ ນັ້ນແຫຼະ ສົມມຸດວ່າ 7 ແມັດ ລາຄາເທົ່າໃດ? 7 ແມັດນີ້ລາຄາປະມານໄລ່ເປັນເງິນບາດນີ້ ເວີຍ ມັນບໍ່ໃຊ້ເງິນກີບເນາະເວີຍ ບໍ່ໃຊ້ເງິນບາດນະ ບາດມັນຂຶ້ນມັນລົງມັນຍາກ 5 ຄູນ 15 7 ແມັດ 650 ບາດ. 600 ລາຄາບໍ່ໄດ້ຄືເກົ່າບໍ່? ບໍ່ຄືເກົ່າ ລາຄາມັນຂຶ້ນນີ້ ເຮົາເອົາຂຶ້ນ ວ່າຊິຂຶ້ນແດ່ ຂຶ້ນຕອນນ້ຳມັນນີ້ແຫຼະ ເຮົາຂຶ້ນ ຕອນໃດເຮົາຊິຫຼຸດ ເຮົາຊິຫຼຸດໃຫ້ລົງໃຫ້ນະ. ເຂົາມາສົ່ງກໍເຂົາວ່ານ້ຳມັນແພງ ເຂົາ ເຮົາຂຶ້ນເດ້ ເຮົາຂຶ້ນເຂົາ ແຕ່ວ່າເຮົາຊິຫຼຸດໃຫ້ ຫຼຸດລົງ. ໂດຍ ເພາະວ່າ ໄມ້ນະ 5 ນະ 15 4 ແມັດ ມີບໍ່? ຮະ? 4 ແມັດ ເສັ້ນເທົ່າໃດ? 4 ແມັດ ເສັ້ນເທົ່າໃດລະ? 4 ແມັດນະ 5 ນະ 15 ບໍ່? ເອີ 4 ແມັດນີ້ໂຕໜຶ່ງ ບໍ່ໄດ້ເສຍເນາະ 200,000 ໝົດປີນ້ຳມັນ. ໂອ້ ເຈົ້າ 190,000 ສອງ ສີ່ ຫົກ ໂຕນີ້ ໂຕເຂົ້າຄາບິນ ໂຕນີ້ເອົາເຈັດໂຕກ່ອນ ໂຕ 4 ແມັດນີ້. ເອີ ຈົດມ້ຽນກ່ອນ ຍັງບໍ່ທັນໄລ່ເງິນ. 4 ແມັດເນາະ. ເຈັດ ບາດນີ້ໂຕ 6 ແມັດ 5 ຄູນ 15 ຄືເກົ່າບໍ່? ໜຶ່ງ ສອງ ສາມ ສີ່ ເອົາຫ້າໂຕ. ໄມ້ສີຍົວ ໄມ້ຫຍັງ? ໄມ້ສີຍົວກະ ໄມ້ຫຍັງນະ 12 ນະ ເທົ່າໃດເລີຍ? ມັນໃບ 12 ເທື່ອກະ 11 ກໍມີ. ເອີ ນັ້ນແຫຼະ ເຈົ້າໄປສົ່ງເອົາ 6 ແມັດຄູນ 17 ແມັດຫັ້ນແຫຼະ 6 ຄູນ 12 ຫັ້ນແຫຼະ. 5 ຄູນ 12 ເນາະ. ເອີ ຍາວ 6 ແມັດ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເອົາຫົກໂຕ. ບາດນີ້ແຫຼະ ເອົາໄມ້ອັນນັ້ນນະ ຄວາມຍາວ 4 ແມັດ ເອົາລາຍການເບິ່ງກັນເດີ. ໄມ້ຫຍັງ? ໄມ້ຫຍັງ? ໜຶ່ງ ໄມ້ສີຍົວຄືເກົ່ານີ້ ໄມ້ໂຕນີ້. ໄມ້ຫຍັງ? ໄມ້ ໄມ້ 52 ບໍ່? ແມ່ນ ໜຶ່ງ ສອງ ສາມ ສີ່ ຫ້າ ຫ້າເສັ້ນ. 4 ແມັດເນາະ. ແມ່ນ ໂຕ ເອົາໄປຫົກຄືເກົ່າໃຊ່ໄໝ? ເພື່ອດັງ. ອັນນີ້ເບິ່ງໄມ້ 48 ບາດນີ້ ແລ້ວແລ້ວເນາະ. ແລ້ວແລ້ວ 48 ຄວບລວມໆເບິ່ງດູ ໄມ້ເຄື່ອງຖອກເຄື່ອງເທິງແລ້ວ ເດີ. ເຮົາຈະອັນນີ້ໄມ້ 48 4 ແມັດ 36 5 ຄູນ 15 4 ແມັດ ເຈັດໂຕ. ແລະ 5 ຄູນ 15 6 ແມັດ ຫ້າໂຕ. 5 ຄູນ 12 6 ແມັດ ຫົກໂຕ. 5 ຄູນ 12 4 ແມັດ ຫົກໂຕ. ລວມເບິ່ງສະເພາະໄມ້ນີ້ ລວມເບິ່ງ ລວມເງິນເບິ່ງດູ. ເອົາເບິດແລ້ວບໍ່? ຍັງ ແຜ່ນໂຊລາເດ້. ເອົາໃສ່ເບິດເລີຍໂລດ. ແຜ່ນໂຊລາຫົກຕັບ. 700 ກໍພໍແຫຼະ. ເອົາໄປ ແຜ່ນຝາແລ້ວແຫຼະ. ຍັງ ແຜ່ນປາລົມຍັງບໍ່ທັນ. ຝາບໍ່? ແຜ່ນປາລົມ. ແຜ່ນໂຊລານີ້ຕ່າງຫາກບໍ່? ເອີ ໂຊລາ ປາລົມກັບປາລົມ. ປາລົມມັນເຈົ້າໄປສົ່ງໃຫ້ເຮົາພຸ້ນລະ 12 ແຜ່ນບໍ່? ແມ່ນ 12 ແຜ່ນ ແຜ່ນເທົ່າໃດ? ແຜ່ນໜຶ່ງ 80 ພັນ. ເຈົ້າຊິເອົາໂຕໜາໂຕບາງໂຕ ກໍທຳມະດານີ້ແລ້ວ ກໍຊ່ຳໄປສົ່ງ. ໄມ້ 48 ມັນຊິມີຫຼາຍລາຄາ. ແຜ່ນປາລົມກັບແຜ່ນຝາອັນດຽວກັນບໍ່? ແຜ່ນຝາ ແຜ່ນ ບໍ່ ແຜ່ນຝາ ແຜ່ນຝາຊິບາງ ບໍ່ນີ້ ໂຕຈະສັ່ງໂຕນີ້ຫາໂຄລານບໍ່? ແຜ່ນຝານີ້ ແຜ່ນຝາໄດ້ເຊັນ. ໄມ້ 48 ມີສອງລາຄາເດີ. ແຜ່ນຝາກະມັນເປັນໄມ້ປາລົມຫັ້ນແຫຼະ. ນີ້ເນາະ ໄມ້ ນັ້ນແຫຼະ. ແຜ່ນຝາໄດ້ບາງກວ່າ. ໄມ້ເຊັນມັນມີສອງລາຍການ ໄມ້ 48 ນະ. ໂຕນີ້ຊິຖືກກວ່າ ໂຕນີ້ໄມ້ບາກເລີຍ ໂຕນີ້ຊິແພງກວ່າໜ້ອຍໜຶ່ງ. ໄມ້ບາກແພງກວ່າບໍ່? ຖືກກວ່າ ຖືກກວ່າ. ເອີ ເອົາໂຕນັ້ນແຫຼະ ເພາະວ່າມັນເປັນໂຄງຫຼັງຄາ ເຊັ່ນນັ້ນ. ໂຕນີ້ເຂົາເອົາໃຊ້ດີ ນີ້ເຂົາເອົາໃຊ້ຢູ່ ໄມ້ບາກ. ເບິ່ງ ລວມຈົດເຂົ້າແລ້ວບໍ່ນີ້ ແຜ່ນໂຊລາຫົກແຜ່ນນີ້? ແມ່ນ ຫົກຕັບ. ຕັບ. ເອົາ ບາດນີ້ແຫຼະກະໄມ້ປ້ານລົມ 12 ແຜ່ນ. ແຜ່ນພູບໍ່ ແຜ່ນຝາບໍ່? ແຜ່ນພູ ແຜ່ນຝາ. ນີ້ໄປເບິ່ງກໍໄດ້ ມີສອງ. ເບິ່ງກ່ອນ ກວດກ່ອນ ມັນບໍ່ຜ່ານບໍ່ໄດ້ເດ້. ເບິ່ງກ່ອນເຈົ້າຫາ ເພາະວ່າເຮົາກໍບໍ່ຮູ້ປານໃດ. ນີ້ແຜ່ນຝາ ເອີ ແຜ່ນປູບໍ່ຕົວນີ້ເອີຍ? ເດ້ ໂອ້ຍ ນີ້ ເບິ່ງ ຕົວນີ້ແຜ່ນປູ. ທາງພໍ່ຊ່າງເພິ່ນຈັດການ. ນີ້ເດ້ຊະ ໄມ້ຫຍັງນີ້? ຊ່າງ ແຜ່ນໄມ້ບາກ ແຜ່ນໜຶ່ງ. ອັນນີ້ລະວ່າແຜ່ນໜຶ່ງ 90 ພັນ. ໂອ້ຍ 80 ເຮົາວ່າຊື້ມື້ນະ. ເອີ ເອົາແບບນີ້ກໍໄດ້ນະ ຄັນວ່າທາສີ ເບິ່ງກ່ອນເດີ. ແຜ່ນຝາ ແມ່ນຫຍັງຮອດ 130,000 ແຫຼະ. ໂອ້ຍ ແມ່ຄ້າກະບໍ່ແມ່ນເບິດຫຼາຍກວດແລ້ວບໍ່ນີ້ບໍ່? ເອົາຕົວນັ້ນ ແສນ ນີ້ 100,000 110,000 ນີ້ 130,000 ບໍ່ 110,000 ໄປ 12 ແຜ່ນ. ບໍ່ໄດ້ເດ້ຕົວນີ້ນະ ຕົວນັ້ນ 110,000 ໄດ້ຢູ່. ຕົວນີ້ເປັນຜ້າທີ່ລາຄາຕ່າງກັບຕົວ ແຕ່ມັນງາມເດີ ຫາເລືອກເອົາງາມເດີ ເອົາຕົວນີ້ແຫຼະ. ແປ້ນປາລົມ ມັນບໍ່ງາມ ມັນບໍ່ງາມກໍຢ່າ ແລະ FC ເພິ່ນເບິ່ງຢູ່ໃນທົ່ວໂລກ ແມ່ຄ້າເລືອກງາມໃຫ້ ງາມ ງາມ ໄມ້ງາມ ຄົນກໍຄົນງາມວ່າ ເນາະ ໄມ້ກໍເອົາງາມໆ ນັ້ນແຫຼະ ວ່າຮ້ານໃຫ້ພ້ອມນີ້ ກໍໄດ້ມັນນັ້ນ ແນວມັນແຫຼະ ໂອ້ຍ ມັນຫຼາຍ ຫຼາຍຫຼັງແລ້ວນີ້ ເລີ່ມຕົ້ນສະບັບແຕ່ເຮືອນພໍ່ຊ່າງພຸ້ນໃດນີ້ແຫຼະ 12 ຈົດເຂົ້າ ມັນປູ 12 ຕະປູມີບໍ່ຢູ່ນີ້? ແປ້ນຍິງນອກຍິງນັອດມີເບິດບໍ່? ຕະປູຍິງນັອດ ຊິໄປຊື້ຢູ່ໃສຕໍ່ຊຸມເຮົາ? ເບິ່ງ ຮ້ອນ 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 ຫຶ ເປັນຫຍັງ? ເຫຼັກໃນປາກແຂງ ເປັນຮອດໃນ ປະຈຳ ຄົບແລ້ວບໍ່? ເອີ ຕາມລາຍການນີ້ ຍັງແຕ່ພວກ ໄວ້ເຊີລາ ແປ້ນປູ 12 ລວບລວມເບິ່ງ ທັກນຳເພິ່ນອີກເທື່ອໜຶ່ງກໍໄດ້ ແມ່ນ ອ່ານໃໝ່ດູນະ ໄມ້ສີ່ແປດ 4 ເມັດ 36 5 ຄູນ 15 4 ເມັດ ເຈັດໂຕ 5 ຄູນ 15 6 ເມັດ ຫ້າໂຕ 5 ຄູນ 12 6 ເມັດ ຫົກໂຕ 5 ຄູນ 12 4 ເມັດ ຫົກໂຕ ແລະໄມ້ເຊີລາ ຫົກຕັບ ແມ່ນ ແລະແປ້ນປູ 12 ແຜ່ນ ໄມ້ປາລົມຫັ້ນແຫຼະ ໄມ້ເຮັດປາລົມ ແມ່ນ ແມ່ນ ແລ້ວໄມ້ເຊີລາເຈົ້າສີຫຍັງບັດນີ້? ມີເຊີລາບໍ່? ດຽວມັນມີ ກຳລັງ ມີສີເທົາບໍ່? ເອີ ນີ້ສີ ເທົາ ສີຫຍັງບໍ່ຊ່າງ? ແລ້ວນ້ອງອູນ້ອງອີສີຫຍັງຫັ້ນນະ? ບໍ່ຮູ້ ມັນສີແບບໂຕນີ້ບໍ່? ເບິ່ງ ເອົາໂຕນີ້ລະ ມັນຈະງາມນະ ສີແດງຊະ ແດງກໍຄືບໍ່ຄືກັນໄດ໋ນີ້ ໂຕນີ້ສີໄມ້ ໄມ້ສັກ ໄມ້ສັກ ໂຕນີ້ສີໄມ້ແບບ ສີແດງ ສີແດງດຳ ແດງຫຍັງ ເລືອກເອົາ ໂຕນີ້ສອງສີ ມັນໜ້າຈະມີສອງສີ ເອົາສີໃດ? ສາເວສີໃດ? ວ່າສາເວມັກສີໃດ? ສາເວນີ້ຄືວ່າ ເອີ ນະ ມັກຄືກັນກັບພໍ່ຊ່າງເຈົ້ານະ ເອີ ລອງໄລ່ເປັນເງິນດູບາດ ໄລ່ເປັນເງິນເບິ່ງ ເປັນເງິນ ໄລ່ເປັນປູໃຫ້ 120,000 ເບິ່ງ 120,000 120,000 ຢ່າເວົ້າຫຼາຍ ນະ ຈັບຊະເບິ່ງ ສົ່ງກັນຢູ່ເອົາສອງຄົນ ໄມ້ແປ້ນປູຫາ ແຜ່ນລະ 120,000 ບວກເຂົ້າ 120,000 ຈັກແຜ່ນກໍ 12 ສອງ ຈະບວກເຂົ້າແລ້ວແຫຼະ ຊິໄລ່ຕຳລາງ ດ້ວຍ 4 ເມັດເທົ່າໃດ? ເອົາເທົ່າສີ່ກ່ອນຈຶ່ງຕໍ່ໄປ ຊັ້ນຍິງໄດ້ເລີຍ ກັນມາກ່ອນ ຖ່າຍເປັນ ເມັດ 12 4 ເມັດ 180,000 ລາຍລັກອັກສອນໄວ້ ແມ່ນ ຖ່າຍເປັນອັນ ຫຼັກຖານໄດ້ເນາະ ເອົາ 175,000 ເດີ ເຮົາຊິຫຼຸດເດີ ນັ້ນນີ້ມາຫັ້ນນະ ເຮົາກະຄລິບນີ້ເປັນຕົວຢ່າງເບິ່ງນຳກັນເນາະ ຕອນເຮົາສັ່ງບັດບໍ່ຄົບ ຄືວ່າມັນເຫຼືອບໍ່ພໍ ຜ້າສີເຂົານີ້ມີຫຍັງແດ່ ເອົາໄປຖີບ ມັນຕ້ອງຕັ້ງກ້ອງມັນພໍເລີຍ 245,000 ເຮົາຊິແລ່ນ 6 ເມັດ 15 200,000 ເອົາອັນນີ້ບໍ່ຮູ້ ເຈົ້າລັກແຕກຊ້ຳ 255,000 4 ເມັດ ນີ້ເດ້ ຜັກບຸ້ງນີ້ຍັງໄຂ່ຢູ່ເລີຍ 195,000 ສ່ວນຍາກນະ ໄມ້ສີ່ແປດ ເຈົ້າຊິເອົາໄມ້ຍາງເລີຍບໍ່? ເອີ ເອົາໄມ້ຕົ້ນນີ້ແຫຼະ ເນື້ອດີ ມາເລືອກຕົວດີໆແດ່ ໃຫ້ມັນໄມ້ບໍ່ໄດ້ກົບເດ້ ລູກງາມ ໂອ້ ຫຼາຍຫຼີກຕົວໄມ້ເປັນຕາຫັ້ນແຫຼະ ເຮົາງອຍເຮົາຫຍັງກໍມັນຫັກເດ້ ເອົາ ເອົາຫຼີກອອກ ເອົາຕົວເປັນຕາຫຼີກ 85 ບໍ່? ໄມ້ສີ່ແປດ 75 ໂອ້ຍ ຍອມເດີ ເອົາ 80 ໄປ ເອີ 80 ກໍແປດ ດູກໍຫາ ມັນກໍຫຼຸດລົງມາອີກ ຢ້ານເງິນເພິ່ນບໍ່ພໍ ເງິນບໍ່ພໍດີເດ້ ເອົາຕົວນີ້ ຕົວນີ້ມີລາຄາ ບໍ່ແຫຼະ ມັນກໍຢາກໄດ້ໂຕມັນ ເຮືອນຜູ້ສາວໃດ ເຮືອນຜູ້ສາວອີກ ເຮືອນຜູ້ສາວ ເອີ ເຈົ້າຊິເລືອກຕົວງາມ FC ເພິ່ນແຮງຢາກມາອັນນັ້ນຢູ່ ມາໂທຈີບຢູ່ ຫາກບໍ່ເຫັນຈີບຈັກເທື່ອ ຮ້ອນໆ ເອົາ ຊິເວົ້າໄປຊັ້ນ ເອົາເດ້ ເອົາຄົນ 2,800,000 ເອີ ເບິດ ພໍຢູ່ 2 ລ້ານ ແລ້ວໂຕວ່າໄມ້ ດຽວວ່າເບິດ ລວມເບິດນີ້ນະ ແສນ ເກົ້າ ລວມເບິດ 2 ລ້ານກໍແລ້ວເດ້. ແຕ່ວ່າລາຄາຍ່ອມເຍົາເດ້ບໍ່ ໄດ້ຮອດກອບແລ້ວເນາະ. ໂອ້ ໃຫ້ບັນໄຊກັບນ້ອງເບວໂລດກໍ ສົ່ງມື້ນີ້ບໍ່? ບໍ່ໄດ້ໄປ. ໂອ້ ກໍແລ້ວແຕ່ເພິ່ນແລ້ວ ເວົ້າໃຈ ກໍແລ້ວແຕ່ລະ ໃຈກໍວ່າຢາກ ຄັນໄປໄດ້ກໍ ມີລົດ. ໂອ້ ເຊົ້ານີ້ກໍ ບໍ່ ເພິ່ນນອນຕື່ນສວຍແດ່ ບໍ່ ກໍມີບຸນບ້ານແດ່. ແມ່ນລະ ຂ້ອຍກໍຍັງ ສ້າງນີ້ ສ້າງເດ້ ບຸນບ້ານໂນ້ນ ເຂົາປົກກະຕິສະຫຼອງຢູ່ແລ້ວນີ້ ດີແລ້ວ ຊ່າງກໍຄືເວົ້າແຫຼະ. ສະຫຼຸບວ່າມື້ນີ້ບໍ່ໄດ້ສົ່ງເນາະ ບໍ່ໄດ້ສົ່ງມື້ນີ້. ຊ່າງກໍຍັງຊິໄປຫາໄປບຸນຢູ່ ໄປຫາລ້ຽງເຫຼົ້າຢູ່ນີ້ ຍັງບໍ່ໄດ້ຈັກໂບກຢູ່ ແຕ່ເຊົ້າມານີ້ ຂຶ້ນເຮືອນນ້ອງອູນ້ອງອີພຸ້ນ ໜ້າກໍຍັງບໍ່ໄດ້ຊ່ວຍ. ເພິ່ນບໍ່ໄດ້ສົ່ງເດີອ້າຍມື້ນີ້ ເພິ່ນຄາບຸນ ເພິ່ນມານີ້ມາກິນຊີ້ນແລ້ວ. ແມ່ນ ເພິ່ນຄາບຸນບ້ານ ມາກິນຊີ້ນຢູ່ຮ້ານເພິ່ນໂລດ. ມາໂລດ ມາໂລດ. ມື້ອື່ນເດ້ ເພິ່ນໄປຢູ່ບໍ່ມື້ອື່ນ? ມື້ອື່ນນີ້ໄປບໍ່ມື້ອື່ນ? ໄປມື້ອື່ນ ໄດ້ໄປຢູ່ດອກມື້ອື່ນ. ເພິ່ນວ່າມື້ອື່ນນີ້ຊິໄດ້ຢູ່ ຄັນບໍ່ໄດ້ແລ້ວກະຍົກເລີກນະ. ມື້ອື່ນໜ້າຊິ ເພິ່ນຊິໄປຢູ່ອ້າຍ. 700,000 ຢູ່ໃສ ຮ້ານເພິ່ນຢູ່ໃສເກາະ? ນີ້ທາງແມ່ນາກອຍ ທາງເຮືອນ ຮ້ານບ່າວລາວນີ້ ສາວຜູ້ໄທ ບ້ານນາກອຍ ສາວຜູ້ໄທ ສາວຜູ້ໄທ ສາວຜູ້ໄທບໍ່ ຄືບໍ່ເຫັນປາກຜູ້ໄທ ບ້ານນາກອຍມານີ້. ປາກກໍເປັນຢູ່ ເຮົາກໍ ແຕ່ເພິ່ນໄດ້ຢູ່ແລ້ວວ່າຕິ. ໂດຍ ບຸນບ້ານ ບຸນບ້ານມື້ນີ້ ບຸນບ້ານ ບຸນຈຳປີເພິ່ນ. ໂອເຄ ດຽວເຮົາສົ່ງບິນໃຫ້ ດຽວເທົ່າໃດເທົ່າໃດໄດ້ເດີ ເພິ່ນກຳລັງໄລ່. ໂອເຄ ໂອເຄ ໂດຍ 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 ໄປລະ. ນ້ອງນ້ອຍໄປນະ ແຕ່ວ່ານ້ອງນ້ອຍເອົາໄປຖ້າ ຈັກເປັນ 11 ໂມງ 12 ຖ້າກໍບອກເພິ່ນ ນອນຖ້າຢູ່ຫັ້ນແຫຼະ. ຈັກຊິໄດ້ຂຶ້ນໄປຫາເພິ່ນຫຼືບໍ່ ໂອ້ ຫຼາຍບ່ອນໄປ. ຮັລໂຫຼ ຢູ່ໃສນ້ອງ? ຢູ່ໃສ? ຢູ່ບ້ານ. ຍັງຢູ່ບ້ານຢູ່? ໂດຍ. ບັດພໍ່ຊ່າງໂທກໍບໍ່ໄດ້ຈັກຮັບໄດ້. ອັນ ອ້າຍກໍຍັງບໍ່ຮູ້ວ່າຊິໄດ້ຂຶ້ນຫຼືບໍ່ ແຕ່ວ່າເຂົາບໍ່ຕູນນັ້ນແຫຼະ ເພິ່ນໜ້າຈະໄປຢູ່. ແຕ່ວ່າທາງໃນເຮົາຈັກໄມ້ ຖ້າເພິ່ນມາແລ້ວໂທຫາ ແລ້ວຫາເຮົາເດີ ເຮົາຢ້ານອອກໄປແລ້ວຝົນຕົກ. ໂອ້ ໂອເຄ ຝົນໃນໃສຊິຕົກ ເວົ້າ ເພື່ອເພິ່ນຖ່າຍເພິ່ນ ໄປແລ້ວບໍ່ເອີຍ ມີ 2 ລ້ານບໍ່ ມີລ້ານບໍ່ມື້ນີ້? ຄືບໍ່ຖືກ ງານມາເຂົາບໍ່ໄດ້ເຮັດ 880 ເຂົາເປັນຫຍັງ? ຕາຍຜົວໄລ່ດີກວ່າ ເມຍກໍເຝົ້າໄລ່ຊ່ວຍໄລ່ ມັນບໍ່ຖືກຈັ່ງໄລ່ນຳຫຼັງ ກຳມັນເຫຼືອແລ້ວກໍເອົາຄືນມາ ພໍໄດ້ 75 ໄປບຸນມື້ແລງນີ້ ແຮ່ງບໍ່ມີເງິນໄປບຸນ ເດີ ພີ່ນ້ອງເດີ ຮອດຊ້ຳ ເຫຼືອຫຼາຍເກີນເນາະ. ສາວແຕວຢູ່ເຮືອນຢູ່ບໍ່ ສາວແຕວເນາະ? ເຈົ້າມາບຸນບໍ່ ເປັນຈັ່ງໃດ? ໂທເບິ່ງ ຈັງຫວະຍັງບໍ່ໄດ້ ເປີດເພງບໍ່? ມັນກະອີງຕາມ ແຕ່ເປີດກະແຖວສະໄລເດີຫັ້ນແຫຼະ ແຖວເຮືອນພໍ່ຊ່າງພໍ່ຫຍັງກະອີງຕາມກອບມັນ. ຄັນວ່າບັ້ງສະໄລກອງຕຸ້ມ ຄືຊິບໍ່ເປັນຫຍັງດອກ ເພິ່ນແຫ່ຂີ້ເຫຼົ້າທຳມະດາ. ເອີ້ນມາໄປແຂງ ມາລູກເຮືອນຢູ່ມາໄປແຂງ ລາວມາກິນນ້ຳກິນໃນກິນເປັດເມືອ ໄປຊິນ້ຳມັນເປັນທາງ ໄປບໍ່ພົບ ໄປເປັນຕັບຕັບ 9 ລ້ານປາຍກັບ 4,800 9 ລ້ານປາຍ ກັບ 4,800 ເງິນບາດ. ໂອ້ ບໍ່ໄດ້ເປັນເງິນກີບເບິດເລີຍນະ ກີບເບິດເລີຍ. ຕົວເງິນ 4,800 ເງິນບາດນີ້ ຕົວໃດ? 6848. ຕົວນີ້ບໍ່? ແມ່ນ ຕົວນີ້ແຫຼະ ຕົວນີ້ເນາະ ແຕ່ວ່າ 750. ມັນບໍ່ໄດ້ ເອົາຄັນໄດ້ຄົນສົ່ງ ເຈົ້າເຮັດທີ່ຂອງເຈົ້າເຄີຍໄປກໍຄືກັນ. ຊ່ວງເຮືອນລຸງອາດຕະໜາດ 600 ບໍ່ ຕຽງຊື້ ບໍ່ໄດ້ແມ່ນເຮົາຢູ່ ພໍ່ກໍຊື້ປະມານ 600 ຢູ່ເຊໂນ ບໍ່ຕຽງເພິ່ນຊື້ດອກ ຊ່ວງເຮືອນລຸງອາດ. ປະມານ ມັນຢູ່ສາຍດຽວກັນ ອີງຕາມເຈົ້າວ່າກັນ ຄັນວ່ານັ້ນກໍໄລ່ແຕ່ໄມ້ຕົວນັ້ນກ່ອນ ເພິ່ນໂຊລາ ເພິ່ນບໍ່ມີຜູ້ໄປສົ່ງອີກບາດ ຄືບ່າວນິວວ່າຊິຮັບພາລະເພິ່ນ ບໍ່ ກໍນຳກັນຫັ້ນແຫຼະ ບໍ່ຢອກກັນ ຢ້ານເພິ່ນຫຼຸດໄດ້ ບໍ່ຢອກ ເສຍຢູ່ດອກ 3,260,000 3 ລ້ານ 800,000 ນະ ບວກກັບ 9 ລ້ານ ເປັນຈະໄດ້ເນາະ ໂທລະສັບຕົວນີ້ 12 ລ້ານປາຍບໍ່ ຖືກບໍ່? 9 10 11 12 13 ເອົາ 12 6 8 48 ໄລ່ເບິ່ງ 4,800 ຄູນ 68 10 680 ບໍ່? ແມ່ນ 680 4800 ເຊ 3,264,000 ບວກໃຫ້ 9 ລ້ານ 9,040,000 ບໍ່? ຕົວກິນ ເຈົ້າ ບວກລົດ 9 ລ້ານປາຍ ປາຍລົດ 9 ລ້ານເທົ່າໃດກໍ? 9 ລ້ານເທົ່າໃດ? ໂອ້ຍ ລົງໄປເລີຍ ຂໍ້ມູນເລີຍ ຂຽນໄວ້ ຂຽນໄວ້ ໄວ້ເງິນບາດນະ 9 ລ້ານ 9 ລ້ານ 864,000 ໂອ້ ຊື້ຫຍັງເດ້? ສະບາຍດີເຈ້ ໂອ້ 10 ປາຍລ້ານ ອໍ ມາຊື້ຫຍັງນາ? ເທົ່າໃດໂຕລວມໄມ້ຫະ? ບວກກັນ ບວກກັນ ລວມກິນລົບໝົດເລີຍ ລົບ 9 ລ້ານ 40 ແວ່ນຕັດ ຫັ້ນ ແບບນີ້ບໍ່? ແບບນີ້ບໍ່? ບໍ່ ຢາກຕັດແວ່ນ ແວ່ນໃສ່ເລີຍ ແບບບໍ່ຕ້ອງເປີດ ຂອບຢາງ ໂອ້ຍ ຂອບຢາງ ມັນຈະເປັນເນາະ ເຮົາບໍ່ໄດ້ເຮັດ ເຮົາບໍ່ໄດ້ ມີຢູ່ບ້ານ ຕັດແວ່ນ ເຮັດກະເຮັດຢູ່ບໍ່? ຢູ່ໃສ? ບໍ່ ກັນເຮົາຊິໂທບອກໝູ່ເຮົາໄດ້ ຮະ? ເຮັດລາຍບໍ່? ຫົກປ່ອງ ຫົກປ່ອງເທົ່າໃດ? ບໍ່ຮູ້ນະ ໄວ້ນະ ແຕ່ ຈະວ່າຈັ່ງໃດ? ວິນຫົວກໍພໍປານນັ້ນບາດນີ້ ເອົາໄວ້ແຕ່ໄມ້ແບບນີ້ ແກ້ວໃຫ້ໄດ້ ຈັ່ງໃດຊິໄດ້ເງິນເນາະ ວ່າມັນໃສ່ຢາກໄດ້ນີ້ເດ້ ວົງກົບທາງເຂົ້ານີ້ ສ່ຳນີ້ໂອເຄແລ້ວ ປາດ ຍອມແລ້ວ ຕົກ 10 ປາຍລ້ານ 13 ປາຍ ທາງໜ້າມັນຄືນະ ທາງໜ້າ ທາງຂ້າງມັນຈະເປັນ 12 ປາຍໆນະ ເພິ່ນ ຈະຊິອອກໄປພີ້ເລີຍບໍ່? ຄືຊິກັບເມືອເຮືອນອີກກ່ອນ ເພື່ອຊິເມືອພີ້ກ່ອນ ເຂົ້າໄປພີ້ກ່ອນ ກັບເມືອເຮືອນກໍ ແຕ່ຄັນເມືອເຮືອນດຽວເພື່ອນເລື່ອງຄຸຍນຳ ກໍເມືອພຸ້ນກໍເມືອ ເມືອ ບໍ່ ຄັນຈະຄາວຽກກໍຈະເອົາວຽກຈະກ່ອນກໍໄດ້ ຈັກນາທີ ກັນຍາວໆເດີພີ່ນ້ອງເດີ ໃຫ້ເພິ່ນໄລ່ລາຍລະອຽດໃຫ້ ກ່ອນ ມັນລະອຽດກ່ອນຄືນອີກ ບວກ 3 2 4 92 ລ້ານ 3 ແສນ 94 ພັນ ເທົ່າໃດກໍ? 12 ລ້ານ 12 ລ້ານ 3 ແສນ 2 ລ້ານ 3 ແສນ 94 ພັນ 12 ລ້ານຖ້ວນກໍບໍ່ໄດ້ບໍ່? ບໍ່ໄດ້ ໂອ້ຍ ໄດ້ຫັ້ນແຫຼະ ເປັນຫຍັງຈະບໍ່ໄດ້ ໂອ້ຍ ໄດ້ແລ້ວຄົນເຮົາເອງ ເລກງາມໆເລີຍ ບໍ່ ຫຼຸດໃຫ້ໄດ້ເດ້ແຕ່ລະອັນ ໂອ້ຍ ປາຍມັນທຳມະດາ ປາຍມັນກະປະພຸ້ນເລີຍເນາະ ຂໍນ້ຳມັນລົດອີກນີ້ 2 ແສນ ຈັກ 2 ແສນນີ້ ອ້າວ ຂໍນ້ຳມັນລົດອີກ ຂໍລົດເອງ ຂໍນ້ຳມັນລົດອີກ ດຽວໆ ຈັກໜ່ອຍເປັນເຂົາມາ ເຂົາດູດ ເຂົາຊິເອົາ ນ້ຳມັນລົດນະ ເອົາ ຊິອອກຊອຍນ້ຳມັນລົດນີ້ ຈະອອກແສນໜຶ່ງກໍຊິອອກຕື່ມ 2 ແສນນີ້ ເບິດຫຼາຍກວ່າເຮືອນນ້ອງອຸ້ງອີງເດ້ນີ້ ໂອ້ ເຮືອນນ້ອງອຸ້ງນ້ອງອີງເບິດແຕ່ 11 ລ້ານ ເອົາ ມັນເພີ່ມໄມ້ຍາວເດ້ ຕົວນີ້ມັນມີໄມ້ຍາວຕົວນັ້ນ ແມ່ນ ໄມ້ຍາວ ຄັດລົງ ຄັດລົງເບິ່ງມັນໄດ້ບໍ່? ສ່ຳ ບໍ່ ເຮືອນນ້ອງນ້ອຍຫາໃຫຍ່ກວ່າບໍ່? ບໍ່ ສ່ຳກັນ ແຕ່ລາຄາໄມ້ເພິ່ນປັບ ລາຄາໄມ້ມັນຂຶ້ນນະ ໄປ ປະຕູນ ອໍ ຄິດວ່າໃຜຊະດອກ ປະທານປ້ອງເພິ່ນ ພໍດີແລ້ວມາຫາກິນຊີ້ນເລີຍແລ້ວ ບຸນໄດ້ມື້ນີ້ໄດ້ ບຸນເຮືອນແມ່ສຸກ ເຮືອນພໍ່ຊ່າງ ມາຫາກິນຊີ້ນແລ້ວ ຕຽມໂພດເປັດເຈົ້ານະ ໂອ້ຍ ຍາວ ສະບາຍດີພຸ້ນ ເຂົ້າທາງໃນບ້ານ ໂອ້ ໃຫຍ່ເຕີບ ຫຼາຍເບິດບ້ານ ຄວາຍລົ້ມຫຼາຍໂຕຢູ່ ເບິ່ງ ຈັກຫາເລາະແຖວນັ້ນແຫຼະໃນບ້ານ ຄົນກໍຊິລົ້ມ ຕອນນີ້ຊິເປັນວິນແຫຼະ ຜູ້ນີ້ກໍວ່າຊິລົ້ມແລ້ວ ຫ້ວຍ ຊິລົ້ມກໍຮຽງເມຍກັນແດ່ເດ້ເວີຍ ຂອບໃຈ ຂອບໃຈ ເພິ່ນວ່າ ອັນໃດ? 12,300,000 12 ລ້ານ ແມ່ນ 94 ພັນ. ແຕ່ເກົ່າລາຄາແຜ່ນໂຊລາ ຕອນນັ້ນມັນບໍ່ຂຶ້ນ. ແມ່ນ ໂຕນີ້ກໍບໍ່ໄດ້ຂຶ້ນນີ້. ປົກກະຕິໂຕນັ້ນມັນຖືກກວ່າຊ້ຳ. ໂຕນີ້ຕັບ 800. ແຕ່ເກົ່າ 700 600 ປາຍ ເກືອບວ່ານັ້ນ. ຕັບ 800. 3000. ມັນມີຫົກແຜ່ນບໍ່? ຫ້າບໍ່? ຫ້າ. ຫ້າແຜ່ນ. ສອງ ສີ່ ຫົກ ແຜ່ນລະ 100 ປາຍ 180. ແມ່ນ. ມື້ອື່ນມັນຕິ ມື້ອື່ນແຫຼະ ມື້ນີ້ມັນບຸນ ມັນຍັງບໍ່ວ່າງເລີຍເນາະ. ເອີ ວ່າງນີ້ແຫຼະນີ້. ບໍ່ວ່າງກໍຢ່າ ໂທຫາບ່າວໄລ່ກອງຂີ້ຕຸ່ມມາ ຊຸມເຮົາເຮັດໂລດ. ໄປ ໄປເລາະກາງບ້ານຫາກິນຊີ້ນ ນີ້ ເອົາ ກິນເຂົ້າ ໄປ ກິນເຂົ້າກ່ອນ. ເອີ ໄດ້ຢູ່. ເຈົ້າຈົດໃສ່ລະບໍ່ 12 ລ້ານ. ຈົດຢູ່ດອກນີ້ ໂຕສຳລອງ. ແຕ່ວ່າຄົບເບິດເນາະ. ແມ່ນ ຍັງແຕ່ຕະປູເດີ. ຕະປູ ຕະປູ ຕະປູນີ້ບໍ່ມີຢູ່ນີ້ເນາະ. ແມ່ນ ມີແຕ່ໄປຊື້. ໂອເຄ ມີແຕ່ວ່າເຮົາຈັດແຈງເຂົ້າດາວ. ແມ່ນ. ພໍສຸດນີ້ກ່ອນ. ແມ່ນ. ແຕ່ວ່າງົບເຂົາມັນເດືອນແລ້ວກໍຈະຄ່ອຍຊື້. ເອີ ໄປຄ່ອຍຕະປູນຳຫຼັງກໍໄດ້. ແມ່ນ. ພິມມາສອນ ບັກຕຸ້ຍຫັ້ນນະ ພັກຜ່ອນບຳນານ. ແຕ່ເຮົາ ຕະປູກັບນີ້ແຫຼະ ກັບສີນີ້ແຫຼະ ສີໂຕບ່າວລີສົ່ງມາໃຫ້ນີ້ ໂອເຄ ໃຫຍ່ສ່ຳນັ້ນພໍເລີຍ 12 ແຜ່ນ ມັນມີແປ້ນປະລົມພ້ອມເດ້. ອັນນີ້ບໍ່? ບໍ່ ສີເຮົາທາປະລົມຫັ້ນນະ ແບບອັນນ່າ ກ້ອງມັນຫັ້ນນະ ສີມັນນັ້ນ. ແປດນີ້ເນາະ. ທີ່ ວັນທີ 19 19 ແລ້ວ ມັນພາຍຸ ມັນກໍຄ່ຳຄືນກັບວັນທີ 20 ໄປຊົງ ເຂົາຢາກໄດ້ເງິນ ເຈົ້າກໍເວົ້ານັ້ນແຫຼະ. ເອີ ບໍ່ແລ້ວ ບໍ່ມີລູກນ້ອງບໍ່? ເອີ ມີຫວະ ເອົາບໍ່ລູກນ້ອງນີ້ ຫົວອີກ ບໍ່ມີລູກນ້ອງບໍ່? ເອີ ມາກິນເຂົ້າກ່ອນຈຸ. ເອີ ເອົາ ບໍ່ເປັນຫຍັງ ຕ້ອງມາ. ໂດຍ ຂອບໃຈ. ເອີ ກິນເຂົ້າຢູ່ກ່ອນ ຍາວ ປັນເຂົ້າກັນ ກິນຊີ້ນກັນນະ ເພິ່ນໃຫ້ກິນແຫຼະ ບຸນບ້ານເພິ່ນໄດ໋ມື້ນີ້ໄດ໋. ໂອ້ຍ ພຸດເລາະຕີກອງຕຸ່ມ. ໃຫ້ລາວຖືໄວ້ບໍ່? ເວລາຈັ່ງອັນ ເອົາໄມ້ໄປສົ່ງ. ເອີ ມີແຕ່ຖ່າຍ ໃຫ້ຊຸມເຮົາກໍໄດ້ ຖ່າຍໄວ້. ອ່ະ ໄປກິນເຂົ້າກ່ອນ. ຈະ ບາດຈະເອົາໄມ້ໄປສົ່ງມື້ອື່ນແຫຼະ. ເອົາ ເອົາ ບໍ່ໂທ ບໍ່ໂທ ເຈົ້າມັນງ່າຍ. ບໍ່ໂທ ບໍ່ໃສ່. ບໍ່ຍາກ ດຽວເຮົາໄປເກັບງານເຮົາກ່ອນ ດຽວລົງມາພຸ້ນແຫຼະ ລົງມາພຸ້ນແຫຼະ ດຽວຊິແວະ. ແຕ່ບໍ່ຈື່ຮອດເບີຕົວເອງນີ້. ນີ້ເຂົາ ດຽວເພິ່ນເວົ້າ 96522 6522 864 864. ໂດຍ. ໄປກິນເຂົ້າກ່ອນຈຸ. ໂອເຄເນາະ ມີແຕ່ວ່າມື້ອື່ນຄັນເຈົ້າຂຶ້ນໄປສົ່ງກໍຊິຂຶ້ນໄປຈ່າຍຢູ່ພຸ້ນລະ. ເອີ ໂດຍ ໂດຍ ເອົານ້ຳມັນເດີ ຈັກແສນເດີ ຊ່ອຍກັນເດີ ເອົາ ຍັງຊິບໍ່ຫຼຸດ ແສນໜຶ່ງໄດ້ແຕ່ 2 ລິດ ຂ້ອຍອີກ ຂ້ອຍອອກ 3 ລິດ. ເອົານີ້ນາ ນີ້ມັນຊິຕໍ່ລົງອີກນີ້ 90 ພັນ ເທື່ອນີ້ ເອົາແຕ່ 300,000 ນີ້ ຫຼຸດໃຫ້ແດ່ນີ້ ເອົາບຸນນຳກັນເດີ. ໂອເຄ ມັນກໍຢູ່ນຳຫັ້ນແຫຼະຕິ. 12,300,000 ລວມນ້ຳມັນ ໂອເຄ ຕາມນັ້ນເນາະ. ເອີ ເອົາ ເນາະ ເຂົ້າພາເຂົ້າກ່ອນ ກ່ອນ ມີແຕ່ວ່າ ເຈົ້າ ເນາະ ຄລິບນີ້ກໍປະມານນີ້ກ່ອນເນາະ ພີ່ນ້ອງ ເຈົ້າ ກໍມາສັ່ງໄມ້ໃຫ້ທາງນ້ອງນ້ອຍເພິ່ນ ພີ່ນ້ອງເອີຍ ໂດຍ ກໍຖືວ່າມື້ນີ້ເພິ່ນບໍ່ໄດ້ໄປສົ່ງຊ້ຳ ຄິດວ່າຊິ ເພິ່ນຊິໄດ້ໄປສົ່ງ ຖ້າບຸນບ້ານເພິ່ນ ພີ່ນ້ອງເອີຍ ບຸນບ້ານເພິ່ນ ຄືເວົ້າຫັ້ນແຫຼະ ກໍມີແຕ່ວ່າມື້ອື່ນເພິ່ນວ່າ ເພິ່ນນັດມື້ອື່ນ ພີ່ນ້ອງເນາະ ຄັນບໍ່ມີຫຍັງຜິດພາດນີ້ ຄັນພາຍຸບໍ່ມາ ເພາະວ່າມື້ອື່ນກໍພາຍຸລູກສຸດທ້າຍເດ້ ເພິ່ນວ່າ ພີ່ນ້ອງເນາະ ທີ 20 ນີ້ ແຕ່ວ່າເບິ່ງຕົວຈິງ ຟັງເບິ່ງຕົວຈິງ ພີ່ນ້ອງ ແນວໃດກັນເນາະ. ໂດຍ ໄປເດີ ຈັ່ງວ່າກັນ ພີ່ນ້ອງເນາະ ສຳລັບຄລິບນີ້ລຳລາແລ້ວເດີ ພີ່ນ້ອງເດີ ຜິດພາດປະການໃດກໍຂໍອະໄພນຳຫຼາຍໆ ຢູ່ດີມີແຮງໝົດທຸກໆຄົນ ພີ່ນ້ອງເອີຍເນາະ. ເພິ່ນກໍຕ້ອງຂໍຂອບຄຸນຂອບຄຸນຜູ້ຫຼັກຜູ້ໃຫຍ່ທີ່ໄວ້ເນື້ອເຊື່ອໃຈທາງໄຊ ເປັນສະພານບຸນມາໂດຍຕະຫຼອດເນາະ. ດີມີແຮງໝົດທຸກໆຄົນ ພີ່ນ້ອງເອີຍ ລຳລາແລ້ວ ສະບາຍດີ ສະບາຍດີ. ລາຄາມັນ